ນີ້ເປັນຄອນໂດທີ່ເຊົ່າຢູ່ 5 ຄືນກໍປະມານ 1,000 ກວ່າໂດລານະ. ມີຫ້ອງນ້ຳ ມີຫ້ອງນອນ ນອນໄດ້ສີ່ຄົນ ມີເຮືອນຄົວ ມີຕູ້ເຢັນ ມີຂອງໝ້ອງເຮັດກິນ ເຕົາ ມີໂຊຟາໃຫ້ນັ່ງ ນອນໄດ້ຜູ້ໜຶ່ງ ທີ່ນີ້ນອນທາງນອກນີ້ ກໍຊິໄປຖ່າຍທາງນອກໃຫ້ເບິ່ງນະພີ່ນ້ອງ. ມີຫ້ອງນ້ຳ ນີ້ເປັນທາງນອກໃນຢູ່ ເຊົ່າຢູ່ນີ້ເປັນຊັ້ນທີ 8 ນີ້ເປັນແບບບິວດິງ ມັນເປັນຄອນໂດທີ່ຄົນເຊົ່າຢູ່ນະ ສູງພຸ້ນນະ ເຫັນບໍ່ພີ່ນ້ອງ? ໂຮງງາມ ເຮົາບໍ່ກ້າຢູ່ແລ້ວ ຈະຢູ່ຊັ້ນ 8 ນີ້ກໍວ່າສູງສຸດລະ ອັນນີ້ມັນ 100 ກວ່າຊັ້ນນະພີ່ນ້ອງ. ນີ້ ໂຮງງາມຂະໜາດ ເຮືອນມັນກໍມີຕົ້ນໝາກຕົ້ນໄມ້ຫຼາຍຢ່າງແຫຼະ ຕົ້ນສວຍ ຊິພາເດັກນ້ອຍໄປລຸຍທະເລພຸ້ນລະ ໄປລົງນ້ຳທະເລພຸ້ນລະ. ນີ້ຖ່າຍພາບລົງຢູທູບໃຫ້ພີ່ນ້ອງເບິ່ງເດີ. ນີ້ລັດຮາວາຍ ຮາໂນລູລູ. ນີ້ເປັນ capital of the Hawaii ແຫຼະ ເມືອງ capital ຂອງຮາວາຍແຫຼະນີ້ພີ່ນ້ອງ. ຖ້າຈັ່ງໃດລະຊິຖ່າຍຄລິບດີໆໃຫ້ເບິ່ງອີກຕອນສວຍເນາະ. ອັນນີ້ຖ່າຍຕອນເຊົ້າ ເວລານີ້ກະປະມານ 6 ໂມງກວ່ານີ້ແຫຼະ ຕອນເຊົ້າ ຂອງຢູ່ລັດຮາວາຍເນາະ ຢູ່ລັດເທັກຊັສ. ດຽວນີ້ 11 ໂມງ 20 ນາທີເນາະ ລື່ນກັນປະມານ 4-5 ຊົ່ວໂມງນີ້ແຫຼະ ຈາກເທັກຊັສກັບມາຫາຮາວາຍນີ້ນະ. ເອົາໄວ້ເທົ່ານີ້ນະ ຄລິບນີ້ນະ. ຖ້າມັກກໍກົດໄລກົດແຊເນາະ ກົດຊັບສະໄຄຣບ໌ ຕິດຕາມກັນໄປເນາະ. ຖ້າໃຜມີໂອກາດມາທ່ຽວລັດຮາວາຍ ກໍມາເດີພີ່ນ້ອງເດີ. ຢ່າແພງເງິນແພງຄຳເດີ ຊີວິດເຮົາມັນບໍ່ແນ່ນອນດອກ. ຍາມມີຊີວິດຢູ່ຕ້ອງທ່ຽວໃຫ້ສົມໃຈເນາະພີ່ນ້ອງເນາະ. ລອຍມານີ້ກໍວ່າໂອເຄ ຖືກໃຈລະ ເງິນຄຳມັນຫາໄດ້ເນາະ ດຽວກໍຫາເອົາໃໝ່. ພາຄອບຄົວມາທ່ຽວຫຼິ້ນ ກໍມີຊີວິດຊີວາ ໄດ້ກຳໄລຊີວິດເນາະ. ອັນໃດກໍຕ້ອງຊ່ວຍຊິໄປຖ່າຍຢູ່ທະເລງາມໆໃຫ້ເບິ່ງເດີພີ່ນ້ອງເດີ. ຖ້າຜູ້ໃດຢາກເບິ່ງກໍຕິດຕາມເບິ່ງຢູ່ຕາມຢູທູບເນາະ Chan Family Channel ເນາະ ເນາະ ເນາະ. ຕອນສວຍຊິມາຖ່າຍໃຫ້ກັນເບິ່ງອີກນະພີ່ນ້ອງເນາະ. ດຽວຊິໄປລຸຍທະເລໃຫ້ເບິ່ງເດີພີ່ນ້ອງ ມື້ນີ້ມື້ທີແລກ. ເອົາ ນີ້ກໍຈົບໄວ້ເທົ່ານີ້ກ່ອນເນາະ ຄລິບນີ້ເນາະ. ຂໍບາຍກ່ອນເລີຍ ບາຍ.